ກາຍະກຳມັງ ວະຈີກຳມັງ ມະໂນກຳມັງ ໂຍ ໂທໂສ. ມື້ນີ້ພວກລູກຫຼານໄດ້ພາກັນມາແຕ່ງຂັນຫ້າ ຍໍມືເກົ້າເທົ້າໃສ່ຫົວ ຂໍຂະມາອະໂຫສິກຳນຳພໍ່ແມ່. ຖ້າຫາກວ່າພວກລູກໄດ້ພາດພັ້ງໄປ ບໍ່ຊ່າງຢ່າງບໍ່ງາມ ໄດ້ຫຼົງປ້ອຍຫຼົງດ່ານິນທາທັງຕໍ່ໜ້າ ແລະ ລັບຫຼັງ ໄດ້ໂກດກຽດຄຽດແຄ້ນ ໄດ້ປະພຶດໃນທາງທີ່ບໍ່ຊອບ ໄດ້ຕອກຖ້ອຍຖຽງຄວາມ ໄດ້ຖິ້ມກະບຸງກາຍໜ້າ ໄດ້ຖິ້ມກະຊ້າກາຍຕາ ໂດຍເຈດຕະນາກໍດີ ແລະ ບໍ່ເຈດຕະນາກໍດີ ໄດ້ເຮັດໃຫ້ຜູ້ເປັນພໍ່ແມ່ເສຍມົກຕົກໃຈນ້ຳຕາອອກ ກະຂໍໃຫ້ພໍ່ແມ່ອະໂຫສິກຳໃຫ້ພວກລູກດ້ວຍເທີ້ນ. ສາທຸ. ສະບາຍດີພໍ່ແມ່ພີ່ນ້ອງ ແລະ ທ່ານຜູ້ຊົມ. ເປັນຈັ່ງໃດເນາະ ຄຳຂໍຂະມາກຳເນາະ? ຄຳຂໍຂະມາກຳໃຊ້ໄດ້ທັງພໍ່ແມ່ ແລ້ວກະໃຊ້ທັງພໍ່ຕູ້ແມ່ຕູ້ເນາະ ຫຼືວ່າພວກລູກຫຼານໄປຂໍຂະມາພໍ່ຕູ້ແມ່ຕູ້ ຂໍຂະມາພໍ່ແມ່ ກໍສາມາດນຳໄປຂໍຂະມາໄດ້ເນາະພີ່ນ້ອງ. ເວລາຈະຂໍຂະມາກຳພີ່ນ້ອງ ເຮົາແຕ່ງຂັນຫ້າ ແຕ່ງຂັນຫ້າແລ້ວເຮົາກະມີຜ້າ ເຮົາຊິຊື້ເສື້ອໃໝ່ໃຫ້ເພິ່ນບໍ່ ຫຼືຊື້ຜ້າຊື້ແພເນາະ ແລ້ວກະຊິມີເງິນເນາະ ໃສ່ຂັນເພື່ອຂໍຂະມາກຳນຳເພິ່ນ ໃນເນື່ອງໃນວັນບຸນປີໃໝ່ບໍ່. ສ່ວນຫຼາຍເພິ່ນກໍມັກເຮັດຊ່ວງບຸນປີໃໝ່ເນາະ. ບາງເທື່ອເຮົາໄດ້ລ່ວງເກີນເພິ່ນບໍ່ ຫຼືວ່າໄດ້ເຮັດສິ່ງໃດທີ່ວ່າບໍ່ດີກັບເພິ່ນເນາະ ເຮົາກໍມາຂໍຂະມາກຳນຳພໍ່ແມ່ເນາະ. ແລ້ວຄຳວ່າ ກາຍະກຳມັງ ວະຈີກຳມັງ ກາຍະກຳມັງ ວະຈີກຳມັງ ແລ້ວກະມະໂນກຳມັງ ແປວ່າ ກຳໃດໆທີ່ຂ້າພະເຈົ້າໄດ້ລ່ວງເກີນທ່ານທັງຫຼາຍເນາະ ທັງໃນອະດີດຕະຊາດຈົນເຖິງປັດຈຸບັນ ກໍຂໍໃຫ້ທ່ານເຈົ້າກຳນາຍເວນອະໂຫສິກຳໃຫ້ ເພື່ອວ່າຈະໄດ້ບໍ່ມີເວນເຊິ່ງກັນແລະກັນຕະຫຼອດໄປເນາະ. ແລ້ວກະໂຍໂທໂສ ແປວ່າຄຳຂໍຂະມາ ຂໍຂະມາກຳເນາະ ຂໍຂະມາຜູ້ໃດເນາະ ທີ່ວ່າຢາກຂໍຂະມາກຳພໍ່ແມ່ກໍສາມາດເຮັດໄດ້ເນາະ ຊ່ວງວັນປີໃໝ່ ເພື່ອວ່າບໍ່ໃຫ້ມີເວນມີກຳກັບເພິ່ນເນາະ. ແລ້ວເວລາຂໍຂະມາກຳພີ່ນ້ອງ ເວລາຂໍຂະມາກຳແລ້ວເນາະ ໃຫ້ພໍ່ແມ່ເພິ່ນເອົາຜ້າແພເນາະ ເອົາຜ້າແພລູບໜ້າຜາກ ລູບຂຶ້ນຫົວເນາະ ແລ້ວໃຫ້ເພິ່ນໃຊ້ຄຳວ່າອະໂຫສິກຳ ແລ້ວກໍໃຫ້ເພິ່ນອວຍພອນໃຫ້ເຮົາເນາະ. ເພາະວ່າບໍ່ຊັ້ນເຮົາເຮັດມານີ້ນະ ເຮົາເຮັດຄຳຂໍຂະມາກຳ ກໍໝາຍຄວາມວ່າເຮົາເຮັດໄປຊື່ໆ ລະເຮົາບໍ່ໄດ້ຄຳຂໍຂະມາກຳນຳເພິ່ນ. ຕ້ອງໃຫ້ເພິ່ນບອກເຮົາວ່າ ພໍ່ແມ່ອະໂຫສິກຳໃຫ້ເຈົ້າແລ້ວ ແລ້ວກະໃຫ້ເພິ່ນອວຍໄຊໃຫ້ພອນເຮົາພ້ອມເນາະ ມັນຊິໄດ້ເປັນສິລິມຸງຄຸນແກ່ເຮົາ. ຖ້າບໍ່ມີຄຳວ່າອະໂຫສິກຳ ເຮົາກໍຊິເຮັດໄປຊື່ໆເນາະ ເຮົາກໍຊິບໍ່ໄດ້ຄຳອະໂຫສິກຳນຳເພິ່ນເນາະ. ບາງເທື່ອເຮົາໄດ້ລ່ວງເກີນອີ່ຫຍັງກັບເພິ່ນມາຫັ້ນ ມັນກໍຊິດີສຳລັບເຮົາເນາະ ລູກຫຼານມາຂໍຂະມາກຳໃນເນື່ອງໃນວັນບຸນປີໃໝ່ ຫຼືວ່າມີງານຕ່າງໆເນາະ. ຈື່ຫຼືບໍ່ພີ່ນ້ອງ? ຖ້າບໍ່ຈື່ ເອົາອີກລອບໜຶ່ງເນາະພີ່ນ້ອງ ເອົາອີກລອບໜຶ່ງ. ເຮົາກໍຊິມາວ່າຈັ່ງຊີ້ ເອົາໃໝ່ເນາະພີ່ນ້ອງ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ໂຍໂທໂສ. ມື້ນີ້ພວກລູກຫຼານໄດ້ມາແຕ່ງຂັນຫ້າ ຍໍມືເກົ້າເທົ້າໃສ່ຫົວ ມາຂໍຂະມາກຳນຳພໍ່ນຳແມ່. ຖ້າຫາກວ່າພວກລູກໄດ້ເຮັດຜິດພາດພັ້ງ ໄປບໍ່ຊ່າງຍ່າງບໍ່ງາມ ໄປບໍ່ຊ່າງຍ່າງບໍ່ງາມ ໄດ້ຕອກຖ້ອຍຖຽງຄວາມເນາະ ໄດ້ຫຼົງປ້ອຍຫຼົງດ່າ ໄດ້ເຮັດໃຫ້ພໍ່ແມ່ໂກດກຽດຄຽດແຄ້ນ ນິນທາທັງຕໍ່ໜ້າ ແລະ ລັບຫຼັງເນາະ ໄດ້ປະພຶດໃນທາງທີ່ບໍ່ຊອບ ໄດ້ຕອກຖ້ອຍຖຽງຄວາມ ໄດ້ຖິ້ມກະບຸງກາຍໜ້າ ໄດ້ຖິ້ມກະຊ້າກາຍຕາ ເຮັດໃຫ້ພໍ່ແມ່ເສຍອົກຕົກໃຈນ້ຳຕາອອກ ກະຂໍໃຫ້ພໍ່ແມ່ອະໂຫສິກຳໃຫ້ພວກລູກດ້ວຍເທີ້ນ. ແລ້ວເຮົາກະຍໍຂັນໃສ່ຫົວ ແລ້ວກະໃຫ້ເພິ່ນເອົາຜ້າແພລູບຂຶ້ນເນາະ ເອົາຜ້າແພລູບຂຶ້ນ ແລ້ວກະໃຫ້ເພິ່ນໃຫ້ພອນເຮົາ ກໍຖືວ່າຄຳບອກເພື່ອໃຫ້ເພິ່ນ ຕ້ອງໃຫ້ເພິ່ນໃຊ້ຄຳວ່າອະໂຫສິກຳໃຫ້ເຮົາພ້ອມ ແລ້ວກໍໃຫ້ເພິ່ນອວຍພອນໃຫ້ເຮົາ ກໍຊິເປັນສິລິມຸງຄຸນແກ່ເຮົາເນາະ. ຫວັງວ່າຄລິບຂອງຂ້າພະເຈົ້າຄົງຈະໄດ້ໄປແບ່ງປັນໃຫ້ໝູ່ໃຫ້ຄູ່ໃຊ້ນຳເນາະ. ຖ້າວ່າຜູ້ໃດທີ່ວ່າຢາກເອົາໄປໃຊ້ເນາະ ກໍແບ່ງປັນໃຫ້ໝູ່ໃຊ້ນຳເນາະ. ບາງເທື່ອຜູ້ທີ່ວ່າບໍ່ທັນຮູ້ເນາະ ເທື່ອວ່າຊ່ວງປີໃໝ່ຢາກເຮັດຂໍຂະມາກຳນຳພໍ່ຕູ້ແມ່ຕູ້ ນຳພໍ່ນຳແມ່ ບໍ່ຮູ້ຈັກຊິເວົ້າແນວໃດ. ຖ້າວ່າມັກກໍສາມາດນຳເອົາໄປໃຊ້ໄດ້ເນາະ. ຫວັງວ່າຄລິບຂອງຂ້າພະເຈົ້າຄົງຈະແບ່ງປັນ ຈົ່ງໃຫ້ຄວາມສຸກແກ່ທຸກໆຄົນເນາະ. ສຳລັບຄລິບນີ້ກໍຊິຂໍຈົບໄວ້ພຽງເທົ່ານີ້ ແລ້ວພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ສະບາຍດີ.